ະບາຍດີທຸກຄົນ, ມື້ນີ້ມາຕອນງ່າໝາກນາວເນາະ. ກ່ອນກໍມີຖົງໃສ່ຢາງໝາກພ້າວເນາະ, ກິ່ງຕອນກໍກັນຂູດຮຽບຮ້ອຍແລ້ວ, ເພາະວ່າບໍ່ມີມືກ້ອງ ກໍເລີຍຖ່າຍແຕ່ລະຂັ້ນຕອນໃຫ້ເບິ່ງເນາະ. ຫຼັງຈາກປາດຢາງໝາກພ້າວຜ່າເຄິ່ງ ແລ້ວເຮົາກໍມາຫຸ້ມໂລດ, ຫຸ້ມແລ້ວເຮົາກໍມັດເນາະ. ວິທີຕອນໝາກນາວ ຕອນພືດອື່ນໆຄືກັນ, ສີດອກສີດາກໍຕອນຄືກັນນີ້ແຫຼະທຸກຄົນ, ວິທີຕອນ. ແລ້ວກໍມັດໃຫ້ແໜ້ນ ຢ່າໃຫ້ຂະຫຍັບເດ້. ວິທີມັດກໍບໍ່ໄດ້ຍາກເນາະ, ຂ້ອຍຈະມັດສະໄຕຂອງຂ້ອຍແບບນີ້. ບາງຄົນກໍມັດແຕ່ເບື້ອງລຸ່ມກັບເບື້ອງເທິງເລີຍແຫຼະ, ຂ້ອຍມັດແບບນີ້ ໄຂວ້ຂຶ້ນເລີຍກໍໄດ້ເນາະ, ມັດແນວໃດກໍໄດ້ ຂໍແຕ່ໃຫ້ມັນແໜ້ນທຸກຄົນ. ໂອເຄ ຖືວ່າຈົບໄປ ວິທີຕອນໝາກນາວເນາະ, ງ່າຍໆ. ໝາກສີດາກໍໄດ້ ໝາກມີ້ກໍໄດ້ເນາະ, ຕອນໃບດຽວກັນນີ້ແຫຼະ.